ຊິແມ່ນກ້ອນທີສາມແລ້ວ. ກໍເສົາສັນນີ້ຊິມາຕີໃຫ້ມັນຫຼາຍແຮງ. ໄປເກັບໂຕແມ່ອ້ວນນີ້ມາໃສ່ເດີ້. ກໍສັນນີ້ຊິມາຕີ ຊິຕັດຫຼາຍເດີ້. ເອົາໂຕແມ່ອ້ວນນີ້ມາໃສ່ເດີ້. ປະມານສອງສາມມື້ນີ້ ໂຕແມ່ອ້ວນນີ້ຊິແຂງແຮງແລ້ວ ສາມາດຕີໄດ້. ໂຕແມ່ແຖວສາມ ແມ່ນາງນີ້ມາຕີ ໂຕນີ້ສາມາດແຂງແຮງມາ ສາມາດມາຕີໄດ້ຕໍ່ໄປເດີ້. ບອກແກ້ໄຂວິທີນີ້ ຕໍ່ສັນນີ້ມາຕີຫຼາຍແທ້ເລີຍວ່າໄປ. ໂຕນີ້ຊິຕາຍ ໂຕແມ່ແຖວນີ້ຊິຕາຍໝົດ ຈະລ້ຽວເລີຍເດ້. ແກ້ໄຂວິທີນີ້. ອັນນີ້ຊິແມ່ນວິທີແກ້ໄຂຕໍ່ທີດຽວ ແກ້ໄຂໃຫ້ຊ່ວຍດູເອົາແມ່ນີ້ ຊ່ວຍຕື່ມນີ້ ບໍ່ໃຫ້ຫ່າງຕອນນີ້ ບໍ່ໃຫ້ຫ່າງຕອນນີ້ຊິເຕະ ໃຜເຕະແລ້ວຊິຕາຍໝົດເລີຍຕໍ່. ເອົາປະມານ 400 500 ນີ້ມາໃສ່ແລ້ວ ໂຕແມ່ອ້ວນນີ້. ຊິໄປເກັບປະມານ 500 ມາໃສ່ເຕື່ອງເດີ້. ອ້ວນ ອ້ວນນີ້ຊິແມ່ນໂຕຕໍ່ສາມແມ່ນະ ຕໍ່ສາມແມ່ນາງ. ໄປເກັບຢູ່ຫັ້ນຕໍ່ສາມແມ່ນາງມາໃສ່ເດີ້ ໂຕແມ່ອ້ວນ. ບໍ່ໃສ່ ບໍ່ໃສ່ເຕື່ອງຊິຕາຍແທ້ຕອນນີ້. ມາຕີຫຼາຍເດ້ ມື້ໜຶ່ງປະມານ 80 500 ໂຕ ໂຕທີ່ມາຕີຕໍ່ມື້. ຕ້ອງໄດ້ໃຊ້ວິທີນີ້ຕໍ່ທີດຽວ ໄປເກັບຫ່ານເຍີມາໃສ່ຕື່ມຫ່ານນ້ອຍ ຫ່ານນ້ອຍນີ້ໄຫຼ ຫ່ານເຍີນີ້ມາຕີ ມາ ໂຕແມ່ນີ້ໄຫຼຕີກໍໄດ້ລະ. ອ້ວນທຳມະດານີ້ປະມານສອງມື້ຂຶ້ນໄປນະ ຊິແຂງແຮງແນ່ນະ ຊິແກ່ແລ້ວ ຊິສາມາດຕີດຽວໄດ້ແລ້ວ. ອັນນີ້ຊິແມ່ນວິທີທີ່ສຸດເລີຍ ແກ້ໄຂຕໍ່ບໍ່ໃຫ້ຫັ້ນຕໍ່ແຕກ ເອົາຫັ້ນເຍີ ໂຕແມ່ອ້ວນນີ້ມາໃສ່ເຕື່ອງດ້ວຍ. ສອງສາມມື້ນີ້ ໂຕນີ້ຊິແຂງແຮງແລ້ວ ຊິສາມາດຕີໄດ້ຕໍ່. ກໍໃຊ້ວິທີນີ້ເນາະ. ຕອນເຍີຈະມາຕີ ຕີ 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 ໂຕແມ່ນີ້ຕາຍໝົດກິນແລ້ວ. ຕໍ່ຊິເປັນນາ ຕໍ່ ລອງເບິ່ງຊະນີ້ເດີ້.